ຊ່ອຍໃຫ້ແມ່ອີກ. ຊີ້ນລົງຈັກໜ້ອຍ ອັນນີ້ເຮົາໃສ່ ດີມີແຮງ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບຕອນນີ້ກະເມຍກະມາຕໍ່ຈາກຄລິບທີ່ແລ້ວນີ້ແຫຼະ. ມື້ນີ້ກະຄາບແລງເນາະ ຫຼືວ່າມື້ແລງ ຕອນແລງ. ຕອນນີ້ເມຍກຳລັງແບ່ງປັນຊີ້ນໝູຂອງເຮົາເນາະ ຫຼືວ່າເຮົາຊິແບ່ງເປັນຕອນໆເນາະ ໃຫ້ພີ່ນ້ອງພີ່ນຸ່ງເນາະ. ແລ້ວກະສຳລັບຊີ້ນຂອງເຮົາກັບເມຍນີ້ແມ່ນເຮົາຊິເຮັດຊີ້ນຫຼອດເນາະ, ເຮົາຊິຊອຍເປັນຕອນເປັນຕອນ, ເຮົາຊິໝັກໃສ່ກະທຽມ ຫົວສີໄຄ ເກືອ ແປ້ງນົວບໍ່ໃສ່ ໃສ່ແຕ່ເກືອເນາະ, ແລ້ວເຮົາກໍຊິຕາກແຫ້ງເນາະ. ແລ້ວກະຕອນນີ້ແມ່ນຕອນແລງເນາະ ຕໍ່ຈາກຄລິບທີ່ແລ້ວເນາະ. ໂອເຄ ມີແຕ່ທຸກຄົນເບິ່ງເມຍຊິແບ່ງຊີ້ນໃຫ້ພີ່ນ້ອງພີ່ນຸ່ງ ແລ້ວກະເຮົາຊິເຮັດຊີ້ນຂອງເຮົາກັບເມຍເອງເນາະ, ຊິຕາກແຫ້ງ ຫຼືວ່າຊິເຮັດວິທີໃຫ້ຊີ້ນຂອງເຮົານີ້ໃຫ້ໄດ້ກິນນານທີ່ສຸດເນາະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ຕອນນີ້ກະຫຼັງຈາກເຮົາກິນເຂົ້າກິນນ້ຳຮຽບຮ້ອຍ, ເມື່ອກີ້ເມຍກະກິນເຂົ້າແລ້ວ ມາແຕ່ໄຮ່ແຫຼະ. ເມຍກະຊິມາແບ່ງຊີ້ນໝູໃຫ້ພີ່ນ້ອງພີ່ນຸ່ງຫັ້ນແຫຼະ. ເພາະວ່າຢູ່ບ້ານເຮົານີ້ ຖ້າວ່າເຮົາໄດ້ຊີ້ນໄດ້ຕອນ ເຮົາຕ້ອງໄດ້ແບ່ງໃຫ້ເຂົາເຈົ້າ. ເມື່ອເວລາເຂົາເຈົ້າໄດ້ ເຂົາກະແບ່ງໃຫ້ເຮົາ, ເຮົາກະໄດ້ກິນຂອງເຂົາ, ຂອງເຮົາມີ ເຮົາກະໃຫ້ເຂົາເນາະ. ບາງສ່ວນນີ້ແມ່ນເມຍຈະເອົາໄປໃຫ້ແລ້ວເນາະ. ນີ້ ຜ່າເບິ່ງໜຶ່ງແມ່ນໃຫ້ພໍ່ເຖົ້າແມ່ເຖົ້າແລ້ວເນາະ. ໂຕນີ້ແມ່ນເຮົາຊິໃຫ້ທາງພໍ່ແມ່ອີກ ຫຼືວ່າໂຕໃດເຮົາຊິໃຫ້ ນີ້ ແລ້ວກະແບ່ງໃຫ້ພີ່ນ້ອງພີ່ນຸ່ງຄົນອື່ນ ແບບຄົນພີ່ນ້ອງທຳມະດາ ເຮົາກະແບ່ງປະມານນີ້ແຫຼະ ຕອນສ່ຳນີ້. ຖ້າວ່າເຮົາໃຫ້ພໍ່ເຖົ້າແມ່ເຖົ້ານີ້ ເຮົາຈະເອົາຂ່າ ຫຼືວ່າພໍ່ແມ່ຂອງເຮົານີ້ ເຮົາຊິເອົາຂ່າເອົາມາໃຫ້. ແຕ່ວ່າມີເອົາໄປໃຫ້ແລ້ວ ພໍ່ເຖົ້າແມ່ເຖົ້ານີ້ ເຫຼືອແຕ່ສາມຂ່ານີ້ ຂ່າໜຶ່ງນີ້ຮຽບຮ້ອຍແລ້ວນີ້. ແລ້ວກະໃນນີ້ກະແມ່ນເຮົາຊິເອົາມາແບ່ງໃຫ້ພີ່ນ້ອງພີ່ນຸ່ງ ຄົນລະຕອນ ຫຼືວ່າຄອບຄົວລະຕອນນີ້ແຫຼະ ເພາະວ່າມັນມີຫຼາຍຄອບຄົວ ພີ່ນ້ອງຂອງເຮົາ. ໃນສາມນີ້ແມ່ນເຮົາຊິແບ່ງໃຫ້ພີ່ນ້ອງເນາະ. ເຫຼືອຈັກໜ້ອຍນີ້ ເຮົາຊິຊອຍຂອງເຮົາກັບເມຍນີ້ ເຮັດຊີ້ນຫຼອດໝັກໄວ້ ເຮົາຊິຕາກແຫ້ງເນາະ. ເອົາ ຊິໄຂ ຊິຊອຍຫົວສີໄຄ ຈະນາຊິຕຳເລີຍກັບກະທຽມ ໃສ່ເກືອ ເຮົາຊິໝັກໄວ້ຊີ້ນເຮົາ ຊອຍກັບໃບມັນເລີຍເນາະ ເຮົາຊິຕຳລວມ ເຮົາຊິໝັກໃສ່ຊີ້ນຂອງເຮົາ. ເມຍຈະໃຫ້ແມ່ອີກຂາໜຶ່ງ. ອັນນີ້ແມ່ນເຮົາເອົາໄວ້ເຫຼືອເຮົາກັບເມຍນີ້ ສ່ວນເບື້ອງນີ້ນີ້ເຮົາຊິໃຫ້ພີ່ນ້ອງອີກເນາະ. ຂອງເຮົາກັບເມຍກະອັນນີ້ແຫຼະ ສ່ວນໃນຊາມຫັ້ນແມ່ນຊິເຮັດແກມຕອນແລງອີກ ເຮົາຊິເອີ້ນພີ່ນ້ອງອີກມານັ່ງກິນຊຸມນຸມແຫຼະ ກິນນ້ຳຕາວ ນີ້ແຫຼະ ເຫຼືອໃຫ້ເຮົາກັບເມຍນີ້. ໂຕນີ້ກະຢາຍໃຫ້ພີ່ນ້ອງຢູ່ນອກເຮືອນອີກ. ຊິປ່ຽນປາ. ຊອຍເອົາໄວ້ເຮັດຊີ້ນຫຼອດພີ່ນ້ອງເນາະ. ເຮັດຊີ້ນແດດດຽວພີ່ນ້ອງເນາະ. ນີ້ແຫຼະ ຊີ້ນຂອງເຮົາເບິດສ່ຳນີ້ແຫຼະ ແຕ່ຊີ້ນມັນ ເອົາໃສ່ເລີຍ. ບາດນີ້ກະທຽມ ຫົວສີໄຄທີ່ເຮົາຕຳລຽບຮ້ອຍແລ້ວ ເກືອກະລຽບຮ້ອຍເນາະ. ໄປ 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 ນ້ອງພອຍ ໄປອາບນ້ຳ ໄປ ຢ່າໄຫ້. ເອົາ ຄັ້ນເລີຍບາດນີ້. ນ້ອງພອຍໄປອາບນ້ຳ ແລ້ວນ້ອງພອຍນີ້ຂີ້ຄ້ານອາບນ້ຳ. ອັນນີ້ເຮົາກະເອົາມາສຽບເລີຍ ຫຼັງຈາກເຮົາຄັ້ນລຽບຮ້ອຍ. ຊີ້ນມັນຈະມີຊີ້ນໂຕສັ້ນໂຕຍາວເນາະ ເພາະວ່າຊີ້ນໝູນ້ອຍໆນີ້ເຮົາກະຊອຍມັນບໍ່ໄດ້ເປັນຕອນງາມໆຍາວໆເນາະ. ນ້ອຍໆ ສັ້ນໆ. ນັ້ນແຫຼະ. ຕອນນີ້ກະລຽບຮ້ອຍ ເຮົາສຽບ ແລ້ວເຮົາລົງໄປຕາກເລີຍນີ້. ເອົາແຕ່ຊີ້ນສົດໆ ນ້ຳມັນຈະບໍ່ໄດ້ເອົາ. ໃນຫັ້ນແມ່ນນ້ຳມັນ ນີ້ແຫຼະ ເຮົາເລືອກເອົາແຕ່ຊີ້ນມັນ ເອົາໄປຕາກຢູ່ສວນພຸ້ນແຫຼະພີ່ນ້ອງ. ກໍກົນອັນນັ້ນເອົາໄປໃສ່. ອັນນີ້ເຮົາຈະເຂົ້າຢູ່ສວນຜັກນີ້ແຫຼະ ລົງໄປຕາກ. ນີ້ເມຍເອົາມາຕາກເລີຍ ເພາະວ່າຕອນນີ້ຍັງມີແດດ ບັດແດດລົງຈັກໜ້ອຍນີ້ ເຮົາກໍຊິກຸເອົາອີກເນາະ ກຸເອົາມາໄວ້ຢູ່ເຮືອນ. ຊ່ວງນີ້ນີ້ຜັກຂອງເຮົາກະພໍສ່ຳເກັບກິນແຫຼະ. ນີ້ເຮົາຈະຍັດເລີຍເນາະ. ໂຕນີ້ນີ້ແມ່ນເຮົາຕົ້ມແກ້ມ ເອີ້ນພີ່ນ້ອງພີ່ນຸ່ງຂຶ້ນມາກິນຊຸມນຸມຈັກໜ້ອຍ ຕອນຄ່ຳຕອນແລງຈັກໜ້ອຍ. ໃສ່ໝາກແຄນ ຕຳໝາກແຄນກ່ອນ ໝາກແຄນນີ້ມັນແຂງ. ຄົກອັນນີ້ກະບໍ່ໄດ້ເປື້ອນນີ້ ເຮົາຕຳໝາກພິກ ເຂົ້າຂົ້ວ. ອັນນີ້ເຮົາໃສ່ໝາກເຜັດອີກມາຕຳ. ໃສ່ໃບຂີ້ຫູດແຫ້ງພີ່ນ້ອງເນາະ ວ່າໂຕໃໝ່ໆບໍ່ມີ ບໍ່ໄດ້ຊື້ມາ. ໃສ່ພິກ ກະທຽມ ໝາກແຄນ ໃສ່ຂ່າ. ໃສ່ຫົວສີໄຄ ຕໍ່ມາໃສ່ນ້ຳ. ໃສ່ໃຫ້ສ່ຳມັນຖ້ວມຊີ້ນ ພໍແລ້ວສ່ຳນີ້ເນາະ. ໂອ້ ເກືອແປ້ງນົວອີກພີ່ນ້ອງ ລືມໃສ່ເກືອແປ້ງນົວ. ໃສ່ຜົງນົວ. ໃສ່ເກືອ. ພວກນ້ຳມັນຫັ້ນເຮົາຈະເອົາໄວ້ອີກ ມື້ນີ້ເຮັດບໍ່ທັນ ມື້ອື່ນມື້ຮືໃຫ້ເມຍຂົ້ວ ຫຼືວ່າທອດເນາະ. ນ້ຳມັນຫັ້ນເອົາໄວ້ເຮັດນ້ຳມັນພືດເນາະ ແມ່ນເຮົາເຮັດນ້ຳມັນພືດ ເອົາໄວ້ເຮັດນ້ຳມັນ ເວລາເຮົາຂົ້ວຜັກຂົ້ວຫຍັງ ກໍເອົານ້ຳມັນມູນແຫຼະ ເຮົາຂົ້ວໄວ້ເປັນນ້ຳເລີຍ ໃສ່ກະຕຸກ. ນີ້ພີ່ນ້ອງ ຕົ້ມໄສ້ມັນ ແລ້ວກະພວກຫົວມັນ ກະດູກຫົວ ຕົ້ມ. ຕອນນີ້ກະເມຍເອົາໄປຢາຍໃຫ້ແຕ່ລະຄອບຄົວທີ່ເຮົາເຄີຍໃຫ້ກັນ. ໂຕນີ້ກະຍັງມາແບ່ງໃຫ້ບ້ານຢູ່ເທິງ ເພາະວ່າໝູ່ບ້ານ ບ້ານເຮົາມີພີ່ນ້ອງເຮົາທາງບ້ານເທິງນີ້ ເອົາມາແບ່ງອີກ. ຕອນນີ້ກະໜ້າຈະສຸກແລ້ວເນາະ ບໍ່ແມ່ນສຸກ ເປື່ອຍແລ້ວ ສຸກນີ້ສຸກແຕ່ດົນແລ້ວເນາະ ໜ້າຈະເປື່ອຍແລ້ວ. ອັນນີ້ກະຈົນຊິຄ່ຳ ເຮົາຊິປົງເນາະ ຫຼັງຈາກເຮົາປົງແລ້ວເນາະ ເຮົາຊິໄປຫົດສວນຜັກພີ່ນ້ອງເນາະ. ວ້າ ເປື່ອຍລຽບຮ້ອຍແລ້ວນີ້ ພີ່ນ້ອງເບິ່ງ ເບິ່ງກະດູກນີ້ ເປື່ອຍແລ້ວ ພໍດີແຫຼະ ສ່ຳນີ້ແຫຼະ. ແຫ້ງສ່ຳໃດສ່ຳໜຶ່ງແລ້ວພີ່ນ້ອງເນາະ. ຫົດສວນກະລຽບຮ້ອຍພີ່ນ້ອງ. ອັນນີ້ເມຍຈະແບ່ງເຄື່ອງໃນ ເຄື່ອງໃນທີ່ເຮົາຕົ້ມຊ່ວງເພນເມື່ອກີ້ແຫຼະນີ້ ແບ່ງໃຫ້ພີ່ນ້ອງພີ່ນຸ່ງ. ຕອນນີ້ກະລຽບຮ້ອຍ ເມຍແບ່ງນີ້ ແຕ່ເຮົາຈະແຈກຢາຍໃຫ້ພີ່ນ້ອງພີ່ນຸ່ງ. ຕອນນີ້ເຮົາກະເອີ້ນພີ່ນ້ອງພີ່ນຸ່ງຂຶ້ນມາເນາະ ຂຶ້ນມາກິນນ້ຳຕາວ ແລະ ນ້ຳຕາວເຂົາເຈົ້າ ຂອງເຮົາກະບໍ່ມີນ້ຳຕາວພີ່ນ້ອງເນາະ ຂອງພໍ່ອັນມີໜ້ອຍໜຶ່ງຫັ້ນ ໃນກະຕຸກນີ້ ແລ້ວກະພໍ່ເຖົ້າອັນນີ້ຂຶ້ນມາປະກອບໜ້ອຍໜຶ່ງ ຂຶ້ນມາກິນນຳກັນ ແລະ ນ້ຳຕາວຂອງເບົາຍຶງກະບໍ່ມີນ້ຳຕາວ ແຕ່ເບົາຍຶງມີຂອງແກ້ມໜ້ອຍໜຶ່ງ ກະຊິໃຫ້ນັ່ງກິນຊຸມນຸມເລີຍຈັກໜ້ອຍ. ຕອນນີ້ເຮົາກະເອີ້ນພີ່ນ້ອງພີ່ນຸ່ງຂອງເຮົາມາລຽບຮ້ອຍຢູ່ເທິງເຮືອນ ເທິງເຮືອນຄົວແຫຼະ ເຮົາກະມານັ່ງກິນນ້ຳຕາວຊຸມນຸມພີ່ນ້ອງເນາະ ກະມີຂອງແກ້ມມານຳ. ຍັງໄງ ຈະຍັງໄງ ຕັ້ງຕອນແຕ່ ນີ້ແຫຼະພີ່ນ້ອງ ນ້ຳຕາວ ຄົນລະຈອກເລີຍນີ້ ນ້ຳທຳມະຊາດ. ຢ່າຍົກໃຫ້ ເອົາ ຢູ່ດີມີແຮງ.